ບັນຍາກາດຢູ່ໜ້າວັດທອງທິບ, ບັນຍາກາດຢູ່ດອນເຜິ້ງຄຳ, ປາກທາງໄປດອນເຜິ້ງຄຳ. ສະບາຍດີ, ນີ້ຄືບັນຍາກາດມື້ແຫ່ພະເຈົ້າອົງຫຼວງ ຫຼືວ່າອັນເຊີນພະເຈົ້າອົງຫຼວງຈາກສະຖານທີ່ຂຸດຄົ້ນດອນເຜິ້ງຄຳ ມາປະດິດສະຖານໄວ້ທີ່ວັດທອງທິບ ບ້ານໃຫຍ່ຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ບໍ່ວ່າຈະຢູ່ພາຍໃນວັດ ຫຼືວ່າໜ້າວັດ ຈະເຫັນຜູ້ທີ່ມີຈິດໃຈສັດທາມາຕັ້ງໂຮງທານ ແຈກນ້ຳແຈກອາຫານຟຣີຕະຫຼອດທັງງານເລີຍ. ຢູ່ນີ້ກໍມີຈຸດບໍລິຈາກສົມທົບທຶນກໍ່ສ້າງທາງພາຍໃນວັດ. ນີ້ຄືໜ້າວັດທອງທິບ, ຜູ້ຄົນກໍເຂົ້າໄປກາບໄຫວ້ພະເຈົ້າອົງນ້ອຍທີ່ເພິ່ນໄດ້ຍ້າຍມາກ່ອນໜ້ານີ້ແລ້ວ. ຖືວ່າຫຼາຍແຮງອີ່ຫຼີ, ຄົນຢູ່ຈຸດໃດກໍຫຼາຍແຮງ. ອັນນີ້ກໍຄືເຂົາເຈົ້າກຳລັງກະກຽມດອກໄມ້ທູບທຽນສຳລັບສັກກາລະບູຊາເນາະ. ນີ້ເນາະ ຜູ້ທີ່ມີນ້ຳໃຈສັດທາເພິ່ນກໍມາແຈກນ້ຳເຢັນໆ ແຈກເຄື່ອງດື່ມເຢັນໆ. ຍິ້ມເດີ ບໍ່ແມ່ນຊິຈຳແຕ່ຜູ້ຂາຍນ້ຳຍິ້ມໄດ໋ ຊ່າງພາບກໍຍິ້ມແດ່. ແລະ ຕອນນີ້ເພິ່ນກໍແຫ່ຈາກສະຖານທີ່ຂຸດຄົ້ນທີ່ດອນເຜິ້ງຄຳ ແຫ່ຂຶ້ນມາໃກ້ຊິຮອດວັດແລ້ວ. ຄົນທີ່ມານຳຂະບວນແຫ່ນີ້ກໍບອກເລີຍວ່າຫຼາຍ ຫຼາຍອີ່ຫຼີ ຫຼາຍບໍ່ແພ້ຄົນທີ່ລໍຖ້າຢູ່ທາງວັດ. ຕອນນີ້ກໍມາຮອດໜ້າວັດເປັນທີ່ຮຽບຮ້ອຍ ກຽມຈະແຫ່ເຂົ້າໄປພາຍໃນວັດ. ຄົນຫຼາຍກວ່າເມື່ອກີ້ອີກ. ຕອນຄິດວ່າຄົນຫຼາຍແລ້ວ ດຽວນີ້ຍັງຫຼາຍກວ່າເກົ່າອີກ. ພຸ້ນ ເຫັນຢູ່ໄກໆພຸ້ນ. ນີ້ກໍຄືທ່ານເຈົ້າເມືອງເມືອງຕົ້ນເຜິ້ງ. ມາແລ້ວ. ງາມຫຼາຍ ເຮົາທຽບຫາກັນເຄີຍເຫັນເທື່ອທຳອິດ. ຄົນຫຼາຍແຮງຕອນນີ້ ບໍ່ໝົດ ຄົນຍັງບໍ່ໝົດ. ຄືວັດທອງທິບພັດທະນາລາມ. ຄືຕອນນີ້ຄົນຫຼາຍແຮງ ເຈມບໍ່ສາມາດຈະເຂົ້າໄປທາງໜ້າໄດ້ເລີຍ. ຕອນນີ້ເພິ່ນໄດ້ເອົາເຄນຍົກຖານລົງກ່ອນ. ນີ້ກໍຄືຫຼັງຈາກທີ່ເພິ່ນຍົກລົງເປັນທີ່ຮຽບຮ້ອຍແລ້ວ, ເນື່ອງຈາກວ່າຕອນນັ້ນບໍ່ສາມາດຈະເຂົ້າໄປເບິ່ງທາງໜ້າ ຫຼືວ່າໃກ້ໆໄດ້. ສະນັ້ນມື້ນີ້ເຮົາມາເບິ່ງໃກ້ໆນຳກັນ, ມາເບິ່ງຄວາມງົດງາມຂອງສິລະປະເມື່ອຫຼາຍຮ້ອຍປີກ່ອນ. ແລະ ຄລິບຕໍ່ໄປເຈມຈະພາໄປເບິ່ງພະເຈົ້າອົງນ້ອຍອົງໃຫຍ່ທີ່ປະດິດສະຖານໄວ້ອີກສະຖານທີ່ໜຶ່ງ.